ສະບາຍດີ ຕິກນາຄາເພື່ອສຸຂະພາບ ແລະ ຄວາມງາມ. ມື້ນີ້ເຮົາຈະມາສາທິດຄຸນປະໂຫຍດຂອງການໃຊ້ສາຍຮັດອອກກຳລັງກາຍໃນຫຼາຍໆທ່າ. ສຳລັບທ່ານີ້ແມ່ນການບໍລິຫານຕົ້ນແຂນ. ເຮົາຈະຢຽດແຂນໄປຂ້າງໜ້າ, ຢຽດແຂນສຸດເລີຍ, ບໍ່ໃຫ້ສູງກວ່າບ່າໄຫຼ່. ຫຍັບອອກ, ຫຍັບເຂົ້າເປັນຈັງຫວະ, ປະໄວ້ 1 ເຖິງ 2 ວິນາທີ. ຄຶງໜ້າທ້ອງ, ຫາຍໃຈເຂົ້າທາງດັງ, ເປົ່າອອກທາງປາກ. ທ່ານີ້ນອກຈາກແຂນແລ້ວ ເຮົາຍັງຈະໄດ້ຮູ້ສຶກເຖິງການລຳໂຕ, ຂ້າງລຳໂຕພ້ອມ. ທ່ານີ້ແມ່ນເຮົາຈະຍົກແຂນຂຶ້ນຊື່, ຢຽດແຂນໃຫ້ສຸດ ແລະ ຫຍັບອອກເຂົ້າເປັນຈັງຫວະ, ຄ້າງໄວ້ຄັ້ງລະ 1 ເຖິງ 2 ວິນາທີ. ຈະຊ່ອຍໃນເລື່ອງຂອງການກະຊັບໜ້າເອິກພ້ອມ, ລົດໄຂມັນຊ່ວງບ່າໄຫຼ່ ແລະ ຍັງຊ່ອຍໃນເລື່ອງຂອງກະຊັບຮູບຮ່າງດ້ານຂ້າງຂອງລຳໂຕພ້ອມ. ຄຶງໜ້າທ້ອງ, ຫາຍໃຈເປັນຈັງຫວະ, ຫາຍໃຈເຂົ້າດັງ, ເປົ່າອອກປາກ. ເຮົາຈະເຮັດຢູ່ທັງໝົດຫ້າເຊັດ, ເຊັດລະ 10. ສຳລັບທ່າທີສາມ ແມ່ນເຮົາ ເຮັດສາມເຊັດ, ເຊັດລະ 10. ບໍລິຫານຊ່ວງໜ້າເນີນ ໜ້າເອິກ ແລ້ວກະຈະຊ່ອຍໃນເລື່ອງຂອງການບໍລິຫານແຂນໜ້າ. ເຮົາຈະດຶງຄືເຮົາຍິງກະທຸນ, ຖ້າຜູ້ໃດເຄີຍຍິງກະທຸນ. ສຳລັບທ່າທີສີ່ ແມ່ນການບໍລິຫານແຂນ ແລະ ຫຼັງ. ທ່ານີ້ຂໍບອກວ່າເຫັນຜົນສຸດໆໃນເລື່ອງບໍລິຫານແຜ່ນຫຼັງ ແລະ ຍັງໄດ້ລຳໂຕດ້ານຂ້າງພ້ອມ. ຄຶງໜ້າທ້ອງ, ຄວບຄຸມຈັງຫວະການຫາຍໃຈໃຫ້ດີ.